ມາເບິ່ງການຝຶກຮູບປະໂຫຍກເນາະ. ຂໍ້ທີໜຶ່ງໃຫຍ່ 我想去图书馆借书 ຂ້ອຍໄປຫ້ອງສະໝຸດຢືມປຶ້ມ ຫຼືວ່າຂ້ອຍໄປຢືມປຶ້ມຢູ່ຫ້ອງສະໝຸດເນາະ. ແລ້ວກໍ 我想去 ຈ້ຳ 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 ເຮົາກໍມາເລືອກເອົາຮູບພາບຕົວນີ້ເນາະ ຮູບພາບຕົວນີ້ມາໃສ່ບ່ອນທີ່ຈ້ຳໆນີ້ມາແຕ່ງປະໂຫຍກ. ມີຮູບທີໜຶ່ງນີ້ເນາະ 食堂吃饭 ໂຮງອາຫານ ແລ້ວກໍກິນເຂົ້າ. ຮູບທີສອງ 书店买字典 书店ແມ່ນຮ້ານຂາຍປຶ້ມເນາະ 买字典ແມ່ນຊື້ປຶ້ມວັດຈະນານຸກົມ. ຮູບທີສາມ 试衣间ແມ່ນຫ້ອງລອງເຄື່ອງເນາະ ແລ້ວກະ 试衣服 ລອງເຄື່ອງເນາະ ນຸ່ງລອງເບິ່ງຫັ້ນແຫຼະເນາະ. ບາດນີ້ຂໍ້ທີສອງເນາະ 我想借几本英文书 ຂ້ອຍຢາກຢືມປຶ້ມພາສາອັງກິດສອງສາມຫົວເນາະ. ແລ້ວມາເບິ່ງຮູບພາບ ຮູບພາບນີ້ 买ແມ່ນຊື້ 个ແມ່ນຄຳລັກສະນະນາມຈຳນວນມາກມາຍເນາະ 苹果ແມ່ນໝາກແອັບເປິ້ນ. ຮູບທີສອງ 吃 ກິນ 个 ຄຳລັກສະນະນາມຂອງມັນໂຖເນາະ ຂອງກິນອັນນີ້ເນາະ ເປັນຊາລາເປົາບໍ ຫຼືວ່າຫຍັງ 包子 包子ເນາະ 包子ແມ່ນແກ້ວ. ແລ້ວຮູບທີສາມນີ້ແມ່ນ 带本填几个本 ປຶ້ມຂຽນພາສາຈີນເນາະ ປຶກພາສາຈີນນັ້ນລະ. ມາເບິ່ງອີກຂໍ້ທີສາມເນາະ 英文书在二层 中文书在三层 ປຶ້ມພາສາອັງກິດແມ່ນຢູ່ຊັ້ນສອງ ປຶ້ມພາສາຈີນແມ່ນຢູ່ຊັ້ນສາມ ແລ້ວຮູບທີໜຶ່ງແມ່ນ 还书四层 ສົ່ງປຶ້ມແມ່ນຊັ້ນສີ່ເນາະ 喝咖啡一层 ດື່ມກາເຟແມ່ນຢູ່ຊັ້ນໜຶ່ງເນາະ 上网五层 ເຂົ້າເນັດແມ່ນ ຫຼືວ່າຫຼິ້ນອິນເຕີເນັດແມ່ນຊັ້ນຫ້າເນາະ. ເຮົາມາເລືອກຄຳຖາມ. ບາດນີ້ຕີເຫຼັກຕອນຮ້ອນ ເຮົາມາເບິ່ງຮູບພາບເນາະ 你去哪儿 ເຈົ້າຊິໄປໃສເນາະ. ມາເບິ່ງຮູບນີ້ແລ້ວກະຕອບວ່າ 你有 ຮູບພາບນີ້ເນາະ ເຈົ້າມີຮູບຫຍັງຕົວນີ້ບໍ່ ແມ່ນຄວາມໝາຍນະ. 第二部分 ຕອນທີສອງ 词语 ຄຳສັບ. ຄຳສັບທີໜຶ່ງ 朋友 ໝູ່ ເພື່ອນ. ສອງ 看 ເບິ່ງ ອ່ານ ຢາມ. ສາມ 得 ຕ້ອງ. ສີ່ 等 ຖ້າ ລໍຖ້າ. ຫ້າ 自己 ຕົວເອງ ດ້ວຍຕົນເອງ. ຫົກ 阅览室 ຫ້ອງອ່ານໜັງສື. ເຈັດ 对了 ແມ່ນແລ້ວ. ແປດ 替 ແທນ ເຮັດແທນເນາະ. ເກົ້າ 还 ສົ່ງຄືນ ສົ່ງສິ່ງຂອງນີ້ເນາະ ແບບເຮົາສົ່ງສິ່ງຂອງນີ້. 10 没问题 ບໍ່ມີບັນຫາ. 11 顺便 ຖືໂອກາດເຮັດອີກສິ່ງໜຶ່ງນຳ. 12 棒 ຊ່ວຍ. ຊື່ສະເພາະເນາະ 专有名词 日本 ຄົນຍີ່ປຸ່ນ ບໍ່ແມ່ນເນາະ ຍີ່ປຸ່ນເນາະ ປະເທດຍີ່ປຸ່ນເນາະ 日本 ຂໍອະໄພເດີທີ່ອ່ານຜິດ.